ຊື່ເຟສນ້ອງເດ້ຊະ ນ້ອງສາວມອມເດ້. ເຈັບແລ້ວບໍ່ຈຳ. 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 ສະແດງວ່າຖືກເຂົາຖິ້ມມາຫຼາຍເທື່ອແລ້ວນີ້ ເຈັບບໍ່ຈຳຈັກເທື່ອ. ບ້ານນ້ອງເດ້. ເຈັບແລ້ວໄງ. ເຈັບແລ້ວໄງ. ມັກຮັກຄົນໃດກໍສາມາດທັກຫາໄດ້ພີ່ນ້ອງ ຫຼືວ່າຢາກຊ່ວຍຢາກເຫຼືອນ້ອງເນາະ. ແມ່ນ. ສ່ວນຫຼາຍເປັນເຂົ້າສານອາຫານແຫ້ງເລີຍ. ເຂົ້ານ້ຳສຳປາ ຫຼືວ່າເປັນເງິນເປັນຄຳພີ່ນ້ອງ ທີ່ວ່າຢາກສະໜັບສະໜູນນ້ອງໆເນາະ ຫຼືວ່າກໍສາມາດຊັບພອດນ້ອງໄດ້. ໃຫ້ນ້ອງ. ສົມມຸດວ່າມີຜູ້ບ່າວຂຶ້ນໄປລົມນີ້ ເຂົາເຈົ້າຂຶ້ນຢູ່ໃນຫ້ອງເລີຍບໍ່ ລົມນະ? ຊິນ້ອງນອນຢູ່ໃນຫ້ອງບໍ່? ແມ່ນ. ທັກທາຍສະບາຍດີ FC ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ຫຼືວ່າສູ່ໝ່ອງສູ່ບ່ອນເນາະພີ່ນ້ອງ ຢູ່ຕ່າງປະເທດ ຫຼືວ່າຢູ່ໃນປະເທດເນາະພີ່ນ້ອງເນາະ. ກະຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າພີ່ນ້ອງເອີຍ. ມື້ນີ້ກະບ່າວຜູ້ໄທ ແລະທີມງານ ພາ FC ມາຫາສາວໆຢູ່ໃນເຂດຊົນນະບົດຄືເກົ່າເນາະພີ່ນ້ອງເນາະ. ເພາະວ່າທີມງານເຮົາມາຖ່າຍຄັ້ງແລກພີ່ນ້ອງ ກະຍັງບໍ່ຮູ້ຊື່ສຽງຮຽງນາມຂອງນ້ອງໆຊ້ຳພີ່ນ້ອງ. ກະຊິໄດ້ມາຫານ້ອງພີ່ນ້ອງ. ຕອນນີ້ກະມາຮອດເຮືອນຂອງນ້ອງ ຜູ້ສາວຫຼາຍໆພີ່ນ້ອງ. ຊິໄປທາງໃດນ້ອງ? ຖ່າຍຢູ່ເຮືອນເນາະ? ແມ່ນ. ໂຕ ພີ່ນ້ອງເອີຍ ຂຶ້ນໄດ້ຢູ່ຕິ? ຂຶ້ນໄດ້ຢູ່ຕິເຮືອນນະ? ຂຶ້ນໄດ້. ນ້ອງຂຶ້ນກ່ອນແຫຼະ ຊິອ້າຍຂຶ້ນຕາມຫຼັງ. ປ້າ ສາມສາວພີ່ນ້ອງເອີຍ. ໂອ້ ຂຶ້ນໄປລະ. ໂອ້ ພີ່ນ້ອງ ບ່າວຜູ້ໄທສັງເກດເບິ່ງວ່າຢູ່ເຮືອນນີ້ຄືຊິແມ່ນນ້ອງເພິ່ນຕຳສິ້ນເດ້ພີ່ນ້ອງເອີຍ. ເພາະວ່າເຫັນສິ້ນເຫັນຫຍັງນີ້ເບິ່ງ ເພິ່ນຕຳສິ້ນຕຳຫຍັງ. ອັນນີ້ເປັນໂຮງສີເພິ່ນ ໂຮງສີເຂົ້າ. ໂອ້ ຄືຊິເປັນແມ່ເພິ່ນບໍ່ຕຳສິ້ນນີ້ ຫຼືວ່ານ້ອງໆເພິ່ນ? ຊິແມ່ນສອງຮູບ ຫຼືວ່າສອງບ່ອນຕຳພີ່ນ້ອງເອີຍ. ນ້ອງເພິ່ນເປັນສອງອ້າຍນ້ອງ. ໂຮງສີເພິ່ນຕາຍແລ້ວບໍ່? ຄືຊິແມ່ນ ຍັງຢູ່ເດ້ນີ້ ຄືຊິຕາຍແລ້ວບໍ່ຈັກ. ຊິຂໍ ຖາມຂ່າວເພິ່ນເນາະ ຂໍອະນຸຍາດຂຶ້ນຢູ່ເທິງເຮືອນເພິ່ນ. ເພິ່ນຂຶ້ນແລ້ວພີ່ນ້ອງເອີຍ. ສາມສາວ ສຽງເນາະ ເວົ້າໄດ້ເນາະ. ແມ່ນ. ໄດ້ແລ້ວຕິ ຜູ້ສາວນະ ໃຫ້ຊຸມອ້າຍນັ່ງກໍໄດ້ຕິ? ນັ່ງ. ນັ່ງໄດ້ເນາະ. ຄືບໍ່ບອກໃຫ້ຊຸມອ້າຍນັ່ງນະ ຊຸມອ້າຍກໍຢືນໄດ້ກໍບໍ່ບອກ. ອໍ ພີ່ນ້ອງເອີຍ ອາດຈະບໍ່ກ້ານັ່ງ. ມີແຕ່ຜູ້ງາມພີ່ນ້ອງເອີຍ. ສາວຊົນເຜົ່າເມືອງກອງບໍ່ນີ້? ແມ່ນ. ສະບາຍດີ FC ນະ. ສະບາຍດີ. ໂອ້ ລາວນົບງາມເດ້ນີ້ ຊື່ລາວໄດ້ນີ້? ມອມ. ຊື່ມອມ. ສາວມອມ. ເຈົ້າເດ້ ຊື່ໃດ? ເຄີຍ. ເຈົ້າເດ້? ອາລິງ. ອາລິງ. ອາລິງ ເພີຍ ມອມ. ສາວມອມ. ສາມສາວ. ເພີຍ. ພີ່ນ້ອງກັນບໍ່? ເພີຍ ມອມ. ພີ່ນ້ອງ. ອໍ ພີ່ນ້ອງດຽວກັນເນາະ. ເພີຍ ມອມ ລິງ. ລິງບໍ່? ແມ່ນ. ງາມເບິດສູ່ຄົນເນາະ. ຊິນ້ອງມີອາຫານກິນບໍ່? ອາຫານແຊບໆບໍ່ ຊິນ້ອງຈຶ່ງງາມນີ້? ບໍ່ມີອາຫານເນາະ. ກິນຫຍັງແຕ່ລະມື້? ບໍ່ກິນຫຍັງ. ບໍ່ ໜໍ່ໄມ້ ບໍ່ໄດ້ກິນເຂົ້າເລີຍບໍ່? ກິນໜໍ່ໄມ້. ກິນໜໍ່ໄມ້. ໜໍ່ໄມ້ເບິດ. ໜໍ່ໄມ້ເບິດເລີຍພີ່ນ້ອງເອີຍ. ກິນເຂົ້າເຊົ້າຫຼືບໍ່ຊິນ້ອງ? ຍັງ. ຍັງບໍ່ໄດ້ກິນເຂົ້າເຊົ້າ. ອໍ. ຈັກໂມງກິນເຂົ້າເຊົ້າປົກກະຕິ? ກະ 10 ໂມງ 11 ໂມງ. 10 11 ໂມງ ເຂົ້າທ່ຽງນະ ຄັນແມ່ນປານນັ້ນ. ສະແດງວ່າມື້ໜຶ່ງນະກິນເຂົ້າສອງຄາບ. ແມ່ນ. ສະແດງວ່າຫຼຸດຫຸ່ນເນາະ ບໍ່ກິນເຂົ້າເຊົ້າ ຖ້າກິນຕອນທ່ຽງ. ຄືວ່າກິນໜ້ອຍເລີຍ ຄືບໍ່ກິນອັນທຸກຄາບເລີຍ ເຊົ້າ ທ່ຽງ ແລງ? ບໍ່ມີ. ບໍ່ມີແນວກິນ. ແມ່ນ. ຫາກເຂົ້ານີ້ພໍມີຢູ່ບໍ່ ເຂົ້ານີ້ ຫຼືວ່າເຂົ້ານີ້ຂາດ? ບໍ່ມີ. ເຂົ້ານີ້ກໍບໍ່ມີບໍ່? ເຂົ້າບໍ່ພໍກິນເນາະ. ແມ່ນ. ເຂົ້ານ້ຳສຳປານີ້ກໍບໍ່ພໍກິນ. ເຮັດແນວໃດ ພີ່ນ້ອງ ຊື້ບໍ່? ຮັບຈ້າງມາແລ້ວຊື້ບໍ່? ຊື້ເຂົ້າ. ຊື້. ຄັນມີເງິນຊື້ ບໍ່ມີເງິນ. ສະແດງວ່າອາໄສແບບໄປຮັບຈ້າງເນາະ. ສະເພາະຄືວ່ານ້ອງເພິ່ນໄປຮັບຈ້າງເນາະ ຊ່ວງນັ້ນເນາະ ຊ່ວງເຮົາມາເຈີນ້ອງໃໝ່ໆ ເພິ່ນວ່າໄປຮັບຈ້າງຢູ່ວຽງຢູ່ສະຫວັນພຸ້ນລະພີ່ນ້ອງເອີຍ. ເພິ່ນກໍມາລະ ແຕ່ຕອນນີ້ມາຮອດວຽງນອງແລ້ວເນາະ. ຮອດເມືອງນອງຄືເກົ່າ. ກັບມາເມືອງນອງ. ກັບມາເມືອງນອງພີ່ນ້ອງເອີຍ ເພາະວ່ານ້ອງກໍ 2-3 ເດືອນໄປເຮັດວຽກຢູ່ວຽງ ກໍກັບມາຄືເກົ່າ ເພາະວ່າຢູ່ບໍ່ໄດ້ພີ່ນ້ອງເນາະ ເພາະວ່າ ຊຸນ້ອງບໍ່ໄດ້ອອກຮົ້ວອອກສວນບໍ່ແຕ່ລະມື້? ແລ້ວລະບໍ່? ແມ່ນ. ດຳນາແລ້ວລະບໍ່? ດຳນາ. ແລ້ວລະ. ພວກນ້ອງກໍເຮັດໄຮ່ຄືກັນບໍ່? ແມ່ນ. ໂອ້ ນາກໍເຮັດ. ໂອ້ ແຕ່ລະປີເຂົ້າໄດ້ຈັກເປົາ? ໄດ້ 40 ເປົາ. 40 ແຕ່ບໍ່ກຸ້ມກິນເນາະ. ຄົນຫຼາຍວ່າຊັ້ນເດ້. ຈັກຄົນ? ເກົ້າ. ເກົ້າຄົນ. ປາ ເກົ້າຄົນ ບໍ່ໄດ້ກຸ້ມກິນພີ່ນ້ອງເອີຍ. ຄືນ້ອງນະເປັນເອື້ອຍກົກບໍ່? ບໍ່ ເອື້ອຍຂ້ອຍ ເອື້ອຍກົກເອົາຜົວແລ້ວ. ເອີ ຢູ່ບ້ານຕະກໍ. ເອົາຢູ່ບ້ານຕະກໍ. ເຮືອນນ້ອງນີ້ຈັກຄົນຊະ? ຈັກຄົນ? ຫ້າຄົນ. ຫ້າຄົນ. ເປັນພາສາລາວຢູ່ຕິ? ເປັນເບິດເນາະ. ເຄີຍໄປເຮັດວຽກເບິດບໍ່? ເບິດສາມຄົນ. ບໍ່ເຄີຍ ຈົບອັນນີ້. ເອີ ມີແຕ່ນ້ອງໄປ. ແມ່ນ. ໃຫ້ເອື້ອຍຜູ້ໃຫຍ່ໄປເນາະ. ສ່ຳນີ້ຊຸນ້ອງລົມບ່າວລົມສາວເບິດແລ້ວບໍ່? ລົມບ່າວເບິດແລ້ວບໍ່ຊຸນ້ອງສ່ຳນີ້? ລົມບ່າວເບິດແລ້ວບໍ່? ລົມໄດ້ແລ້ວເນາະສ່ຳນີ້ເນາະ. ເອົາຜົວນີ້ຖືວ່າໄດ້ແລ້ວແມ່ນບໍ່? ຖ້າວ່າມີຄົນມັກຖືກໃຈເນາະ. ຍັງບໍ່ໄດ້ ຍັງບໍ່ຢາກເອົາ. ຍັງບໍ່ຢາກເອົາຕອນນີ້. ຍັງບໍ່ຢາກເອົາ ແຕ່ວ່າສາມາດເອົາໄດ້ແລ້ວແມ່ນບໍ່? ແມ່ນ. ຄັນປົກກະຕິນີ້ເອົາໄດ້ເນາະ. ຕ້ອງ ແຕ່ວ່າ ຄັນແບບລົມມີຫຍັງປົກກະຕິນີ້ເອົາ ລົມບໍ່? ລົມຊື່ໆ ແບບບໍ່ທັນເຖິງຂັ້ນເອົາແຕ່ງງານກັນນະ. ລົມຊື່ໆ. ເອີ ແຕ່ນ້ອງນີ້ຊ່ວງຕອນນີ້ນີ້ແມ່ນຍັງບໍ່ທັນຢາກເອົາເນາະ. ແມ່ນ. ເພາະວ່າຢ້ານບໍ່ກຸ້ມຢູ່ກຸ້ມກິນຫັ້ນແຫຼະເນາະ ເພາະວ່າເຮົາເຫັນແລ້ວຄອບຄົວເຮົາກໍທຸກຍາກ ຢູ່ເດ້. ແມ່ນໆ ຄືນ້ອງ ແມ່ນຄວາມນ້ອງວ່າຫັ້ນແຫຼະ. ແຕ່ວ່າປົກກະຕິແມ່ນສ່ຳນີ້ແມ່ນ ທາງເຂົາເຈົ້ານີ້ແມ່ນສາມາດເອົາຜົວ ຫຼືວ່າເອົາລູກໄດ້ແລ້ວພີ່ນ້ອງເອີຍ ສ່ຳນີ້. ປົກກະຕິ 12 13 ປີເຂົາກໍເອົາແລ້ວເນາະ ຜູ້ເອົາໄວ້ເນາະ. ແມ່ນ. ຄືນ້ອງໄດ້ຊັ້ນ ຈັກປີຊັ້ນເອົາ? ບໍ່ມີຄົນມັກກໍຢູ່ ບໍ່ມີຄົນມັກ. ຍັງຕາມຫາຢູ່ບໍ່? ແມ່ນ. ຍັງບໍ່ມີຄົນມັກຕອນນີ້ເນາະ. ຄັນມີສະແດງວ່າຄັນນ້ອງມັກເຂົານີ້ກໍຕ້ອງໄດ້ເອົາເລີຍເນາະ. ແມ່ນ. ສະແດງວ່າຍັງບໍ່ເຈີຄົນຖືກໃຈ. ສະແດງວ່າຕອນນີ້ຍັງເລືອກຢູ່ເນາະ ຍັງລົມຢູ່. ບໍ່ມີ ບໍ່ມີຄົນລົມ. ຢ້ານເລືອກຫຼາຍນະ ສົງໄສນີ້. ສົງໄສຢູ່ພີ່ນ້ອງເອີຍ. ແບບນ້ອງຍັງບໍ່ອັນມີຄົນຖືກໃຈພີ່ນ້ອງເອີຍ ຍັງຊອກລົມຢູ່ພີ່ນ້ອງ. ຕອນນີ້ເຮົາຂຶ້ນມາເຮືອນນ້ອງໆ ພີ່ນ້ອງ ນ້ອງເພີຍເນາະ. ແມ່ນ. ຢູ່ເຮືອນນ້ອງ ແຕ່ວ່າເຮືອນ ບ້ານເຮືອນນ້ອງນັ້ນຢູ່ໃສ? ຢູ່ພຸ້ນ. ຢູ່ສົນບ້ານພຸ້ນ. ໄກເນາະ. ບໍ່ໄກຢູ່ນະ. ຊຸນ້ອງ ຊຸນ້ອງນະເປັນໝູ່ກັນບໍ່ ຫຼືວ່າເປັນພີ່ນ້ອງກັນ? ພີ່ນ້ອງ. ຊຸນ້ອງນອນນຳກັນບໍ່? ແມ່ນ. ນອນຢູ່ເຮືອນໃຜນອນ? ເຮືອນອັນນີ້ ເຮືອນອາລິງ. ເຮືອນອາລິງ. ແມ່ນ. ໄປເບິດສາມນີ້ ນອນສາມຄົນນີ້ ຄືບໍ່ນອນຢູ່ເຮືອນໂຕເອງ? ສາວໂສດນະສາມຄົນບໍ່ ຊຸນ້ອງນອນຢູ່ຫັ້ນ? ແມ່ນ. ເອີ ມີຜູ້ບ່າວມາໄປລົມຢູ່ບໍ່ແຕ່ລະມື້? ບໍ່ມີ. ແມ່ນບໍ່? ຈັ່ງວ່າຫົວຄັນໄດບໍ່ແຫ້ງບໍ່ຈັກ. ຝົນຕົກ. ສົງໄສຢູ່. ຝົນຕົກນະບໍ່ມີ. ເອີ ຊ່ວງນີ້ຊ່ວງຝົນເນາະ. ສົມມຸດວ່າ ກໍເລີຍບໍ່ມີຜູ້ມາຫຼິ້ນນຳ. ສົມມຸດວ່າມີຜູ້ບ່າວຂຶ້ນໄປລົມນີ້ ເຂົາເຈົ້າຂຶ້ນຢູ່ໃນຫ້ອງເລີຍບໍ່ ລົມນະ? ຊຸນ້ອງນອນຢູ່ໃນຫ້ອງບໍ່? ແມ່ນ. ຊຸນ້ອງບໍ່ໄດ້ຂາຍຂະໜົມຕິຢູ່ໃນຫ້ອງ? ບໍ່. ຢ້ານວ່າປົກກະຕິຂາຍເຄື່ອງ ຢ້ານວ່າ ຂາຍເຄື່ອງ ເວລາຜູ້ບ່າວແລ້ວກໍຈັ່ງໄດ້ຊື້ຊ່ອຍເລີຍເດ້. ຊຸນ້ອງບໍ່ໄດ້ຂາຍ? ບໍ່. ສະແດງວ່າເຂົ້າຫ້ອງໄດ້ເລີຍເດ້ພີ່ນ້ອງເອີຍ ແບບເຂົ້າເວລາໄປລົມ ຫຼືວ່າໄປຫຍອກເວລາກາງຄືນ. ປົກກະຕິຜູ້ບ່າວມາຫຼິ້ນນຳນີ້ ຈັກໂມງເຂົາເຈົ້າມາແຕ່ລະມື້? ໄປ 7 ໂມງ 8 ໂມງ. ໂອ້ ແລ້ວຈັກໂມງເຂົາເຈົ້າກັບ? ແຈ້ງ ສ່ຳໃດກໍໄດ້. ເອີ ອີງຕາມ ເອີ ກັບສ່ຳໃດກໍໄດ້. ແມ່ນ. ເຂົາບໍ່ກັບເລີຍເດ້ຊະ. ກັບ. ບາງທີເຂົາຢາກຢູ່ສອດແຈ້ງນັ້ນກໍໄດ້ບໍ່? ໄດ້. ຊຸນ້ອງບໍ່ຫິວນອນບໍ່? ຢາກນອນແຫຼະ. ແຕ່ອົດເນາະ. ແມ່ນ. ແຕ່ວ່າບໍ່ກ້າບອກເຂົາເຈົ້າເມືອແມ່ນບໍ່? ແມ່ນ. ເອີ ຄືແບບລັກສະນະມີແນວລົມກັນຫຼາຍເນາະ. ແມ່ນ. ຄັນສົມມຸດວ່າເຮົາໄປຫຼິ້ນສາວນີ້ ບໍ່ຮອດໄດ້ຮອດແຈ້ງໄດ້ລົມ. ສົມມຸດວ່າຊຸອ້າຍຢາກໄປຫຼິ້ນນຳ ຢູ່ສອດແຈ້ງກໍໄດ້ບໍ່? ໄດ້. ໄດ້ເບິດເດ້ພີ່ນ້ອງເອີຍ. ສະແດງວ່າຮີດເຂົາເຈົ້ານີ້ຖືວ່າສ່ຳເປັນກັນເອງພີ່ນ້ອງເອີຍ. ແມ່ນ. ຂໍແຕ່ວ່າຢ່າເຮັດຜິດຮີດເນາະ. ແມ່ນ. ເຮັດແນວອື່ນບໍ່ໄດ້ຕິ? ບໍ່ໄດ້. ແບບຂຶ້ນໄປຫຍອກໃນຫ້ອງນີ້ ຖ້າເຮັດແນວອື່ນນີ້ຜິດຮີດແນ່ເນາະ. ຄືຕົວຢ່າງວ່າຜິດຮີດນະ ຮີດແມ່ນຫຍັງ ເຈົ້າຄວາມໝາຍ ສົມມຸດວ່າເນາະ ຄວາຍ ເປັນຄວາຍ ຄວາຍໄປແລ້ວເນາະ ຜິດຮີດ. ແມ່ນ. ໂອ້ ອ້າວ ບໍ່ໄດ້ເຮັດຫຍັງກໍຜິດຮີດບໍ່? ບໍ່ເຮັດຫຍັງກໍບໍ່ໄດ້ຜິດ. ບໍ່ຜິດ ບໍ່ເຮັດຫຍັງບໍ່ຜິດເນາະ. ແມ່ນ. ຖ້າເຮັດກໍຜິດເນາະ. ແມ່ນ. ຄືບາງບ່ອນນີ້ ຖ້າຜູ້ຍິງນັ່ງ ຫຼືວ່າຜູ້ຊາຍນອນລະໄດ້ ຜູ້ໜຶ່ງນອນຜູ້ໜຶ່ງນັ່ງລະໄດ້ເນາະ ຢູ່ຫັ້ນນຳກັນເນາະ. ໄດ້. ຄືກັນບໍ່? ຄືກັນບໍ່? ນອນຮຽງກັນຄືບໍ່ໄດ້ເຮັດຫຍັງກໍຜິດບໍ່? ຜິດ. ເອີ ນອນຊື່ໆກໍຜິດເນາະ. ແມ່ນ. ແຕ່ນັ່ງຊື່ໆປານນີ້ບໍ່ໄດ້ຜິດຕິ? ຢ່າວ່ານັ່ງຊື່ໆປານນີ້ກໍຜິດ ໂອ້ຍ ຕາຍແລ້ວເນາະ. ຜິດພວກອ້າຍສາມຄົນແລ້ວແຫຼະ ຊິເສຍງົວເສຍຄວາຍແຫຼະ. ມານັ່ງຊື່ໆນີ້ ເອີ ມານັ່ງຊື່ໆກໍເສຍງົວເສຍຄວາຍ ບາດໂທ້ ພີ່ນ້ອງເອີຍ. ຈະໄດ້ປົບລົງເຮືອນເດ້ພີ່ນ້ອງເອີຍ. ມີຮ້ານຄ້າບໍ່ຢູ່ນີ້ ຢູ່ບ້ານນ້ອງນີ້ ມີບໍ່ ເຂົາຂາຍເຄື່ອງຂາຍຂອງ? ມີ. ຈັກຮ້ານ? ເຂົາຂາຍຢູ່ເຮືອນ. ຈັກບ່ອນເຂົາຂາຍຢູ່ບ້ານ? ຄືແຖວບ້ານນ້ອງຫວຽດບໍ່ໄດ້ມາຂາຍບໍ່? ບໍ່. ມີແຕ່ເຂົາເຮັດຢູ່ ຂາຍຢູ່ເຮືອນເນາະ. ແມ່ນ. ຈັກບ່ອນລະຮ້ານນະ ເຂົາຂາຍຢູ່ໃນເຮືອນນະ? ສອງ. ສອງບ່ອນ. ຫຼາຍເລີຍ. ຫຼາຍ. ຂາຍຢູ່ເຮືອນ. ມີຫ້າງເຫັນ. ນ້ອງເທື່ອໜ້າກະເຮັດຂາຍຄືກັນ ຊື້ເບຍມາ ອັນນີ້ຜູ້ບ່າວມາກໍມາຫຼິ້ນເນາະ. ຢາກຂາຍຢູ່ບໍ່? ຄັນວ່າມີເງິນນີ້ຢາກຊື້ຢາກຂາຍຢູ່ບໍ່ຂະໜົມຫັ້ນ? ຢາກຂາຍ ແຕ່ບໍ່ມີເງິນ. ປະມານເທົ່າໃດ ສົມມຸດວ່າງົບໄປຊື້ຂະໜົມທຶນໄປ ປະມານເທົ່າໃດ? ບໍ່ເຄີຍ. ບໍ່ເຄີຍຂາຍບໍ່? ໄດ້ປະມານ 2 ລ້ານ 3 ລ້ານນີ້ໄດ້ບໍ່? ປະມານໄດ້ບໍ່? ຂະໜົມຊື້ໄດ້ບໍ່ສ່ຳນັ້ນ? ໄດ້. ຂາຍເທື່ອລະໜ້ອຍກ່ອນເນາະ ໄດ້ກຳໄລກໍໄປຊື້ຕໍ່ອີກ. ຄືເຂົາເຈົ້າໄປຊື້ຢູ່ໃສ ເອົາມາຂາຍ? ຢູ່ເມືອງເນາະ. ແມ່ນ. ໂອ້ ໄກເຕີບແຕ່ນີ້ເມືອງພີ່ນ້ອງເອີຍ ເພື່ອຊິຮອດນຳບ່າວຜູ້ໄທເນາະ. ແມ່ນ. ຫຼາຍກິໂລເຕີບ. ແມ່ນ. ຄັນວ່າ 30 ຄັນວ່າຊື້ຂະໜົມມາກໍຜູ້ບ່າວມາຫຼິ້ນແລ້ວໃຫ້ກິນຟຣີ ໜ້ອຍຫຼຸບທຶນເລີຍ. ຜູ້ໃດຜູ້ບ່າວຖືກໃຈກໍເອົາກິນຟຣີອ້າຍວ່າ. ຄືແບບເວລາຜູ້ບ່າວເຂົາເຈົ້າມາຫຼິ້ນນີ້ ເຂົາຊື້ຂະໜົມອີ່ຫຍັງສູ່ກິນບໍ່ ຫຼືວ່າຕັ້ງນັ່ງເວົ້າກັນຊື່ໆ ກິນແຕ່ນ້ຳ? ເຂົາຊື້ຢູ່ບໍ່ຂະໜົມໃຫ້ສູ່ນ້ອງກິນ? ຊື້. ອີງຕາມບາງຄົນເນາະ. ແມ່ນ. ຫຼາຍຄົນບໍ່ເຂົາເຈົ້າມາຫຼິ້ນ? ຫຼາຍ ແຕ່ຄັນຝົນຕົກນີ້ເຂົາບໍ່ໄດ້ໄປ. ເວົ້າຫຍອກກັນເນາະ. ແມ່ນ. ແຕ່ວ່າຜູ້ບ່າວເຂົາຊື້ໃຫ້ຢູ່ບໍ່? ເກີດບາງຄົນນີ້. ບາງຄົນກໍບໍ່ມີເງິນ ກໍເຂົາ ແຕ່ເຮົາກໍຕ່າງຫຍອກກັນນີ້ເນາະ. ເຂົາມານີ້ເຂົານັດກັນແດ່ບໍ່? ເຂົາແຊັດບອກກັນແດ່ບໍ່ ຫຼືວ່າເຂົາຕ້ອງມາເລາະ? ຕ້ອງມາເລາະ. ເຂົາຕ້ອງຮູ້ເນາະວ່າເຮືອນສາວໂສດນອນຢູ່ຫັ້ນ. ແມ່ນ. ເລາະຫາເລີຍ. ປົກກະຕິມາຈັກຄົນຫຼາຍສຸດ ເຂົາມາຫຼິ້ນ? ຜູ້ບ່າວຫຼາຍ. ໄດ້ບໍ່ 10 ຄົນ? ໄດ້. ອໍ ເຫັນໄດ້ຊະ ຂຶ້ນມານັ່ງວົງອ້ອມເລີຍ. ແມ່ນ. ລົມກັນຈັກເວົ້າຫຍັງເວົ້າຢາເລີຍເນາະ. ແມ່ນ. ຫຼືວ່າມາຮອດ 10 ຄົນແລ້ວເຫຼືອຜູ້ໜຶ່ງບໍ່? ເອົາ ເມືອເກົ່າຍັງຜູ້ໜຶ່ງ ດຽວເຂົາເຈົ້າປະໄວ້ແບບນັ້ນ ບໍ່ແມ່ນບໍ່? ແມ່ນ. ບາງຄົນກໍ ບໍ່ ສົມມຸດເຂົາລົມນີ້ ເຂົາລົມແບບໃດ ມາຫຼາຍຄົນແບບນັ້ນ ຜູ້ໃດມັກຜູ້ນັ້ນແຫຼະລົມຜູ້ນັ້ນບໍ່? ແມ່ນ. ອໍ ສົມມຸດວ່າຜູ້ໃດຖືກໃຈນີ້ກໍລົມດົນໆເລີຍເນາະ. ຜູ້ໃດບໍ່ຖືກໃຈກໍບໍ່ຢາກລົມນຳປານໃດ. ແມ່ນ ຢາກນອນ. ຢາກນອນ. ປ້າ ພີ່ນ້ອງເອີຍ ລະວັງພີ່ນ້ອງ. ມັນມີສູດຄືກັນນະພີ່ນ້ອງເອີຍ ລົມບ່າວລົມສາວນີ້ ເພາະວ່າຖ້າວ່າຜູ້ໃດຖືກໃຈນີ້ລົມຍາວໆ ຫຼືວ່າຈົນສອດແຈ້ງພຸ້ນກໍໄດ້ ແຕ່ວ່າຄັນບໍ່ຖືກໃຈນີ້ຖືວ່າ 8 9 ໂມງນີ້ ໂອ້ຍ ນ້ອງຢາກນອນ ນ້ອງແຕ່ເພິ່ນສະບາຍແລ້ວ ຢູ່ເບະແລ້ວ. ແມ່ນບໍ່ສາວມອມ? ແມ່ນ. ແມ່ນ. ຈຸດຫຼັກແມ່ນສາວມອມນີ້ເນາະ ເລືອກໄດ້. ຜູ້ໃດໃນຊຸດນ້ອງສາມຄົນ ຜູ້ໃດເຂົາມັກລົມຜູ້ໃດຫຼາຍກວ່າ? ໂອ້ ເຄີຍ. ເອົາ ແຕ່ລະເທື່ອເຂົາມານະ ເຂົາມັກລົມໃຜຫຼາຍກວ່າ? ນ້ອງນິງບໍ່? ນ້ອງນິງກໍຫຼາຍບໍ່ ຜູ້ບ່າວລົມ? ບໍ່ຫຼາຍ. ຊຸມນ້ອງຫຼິ້ນເຟສໄດ້ໝົດເດ້ເນາະ ນີ້ເນາະ. ແມ່ນ. ເອົາ ເຟສນ້ອງຊື່ແນວໃດນ້ອງ? ຊື່ເຟສນ້ອງແນວໃດເກາະ? ພາສາອັງກິດ. ພາສາອັງກິດບໍ່? ໂອ້ ສະແດງວ່າບໍ່ຮູ້ເນາະ ຜູ້ໃດຕັ້ງໃຫ້? ຮ້ານເຂົາບໍ່? ຢູ່ຮ້ານບໍ່? ແມ່ນ. ພີ່ນ້ອງເອີຍ ຖ້າຜູ້ໃດສົນໃຈ ຫຼືວ່າຢາກໄດ້ກະ ດຽວທີມງານເຮົາຊິເອົາໃຫ້ເນາະ. ຊື່ເຟສນ້ອງເດ້ຊະ ນ້ອງສາວມອມເດ້. ເຈັບແລ້ວບໍ່ຈຳ. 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 ສະແດງວ່າຖືກເຂົາຖິ້ມມາຫຼາຍເທື່ອແລ້ວນີ້ ເຈັບບໍ່ຈຳຈັກເທື່ອ. ເຄີຍອົກຫັກ. ເຄີຍອົກຫັກຫຼາຍເທື່ອບໍ່ນ້ອງ? ແຕ່ບໍ່ຍອມ ບໍ່ເຄີຍ. ແຕ່ບໍ່ຍອມຖອຍບໍ່? ບໍ່ເຈັບເພິ່ນວ່າ. ເຈັບຈັກເທື່ອເພິ່ນວ່າ. ເຈັບແລ້ວບໍ່ຈຳ ພາສາໄທເນາະ. ເຈັບແລ້ວບໍ່ຈຳ. ຊື່ເຟສນ້ອງເດ້ຊະ? ບ້ານນ້ອງເດ້. ເຈັບແລ້ວໄງ. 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 ໂອ້ ສະແດງວ່າເຈັບແຮງອີ່ຫຼີເນາະ. ເຈັບແລ້ວໄງ. ຄືແບບມີແຕ່ຜູ້ເຈັບ ພີ່ນ້ອງເອີຍ ມີແຕ່ເຈັບກັບເຈັບ. ມີແຕ່ເປັນພາສາໄທພີ່ນ້ອງເອີຍ. ຜູ້ໃດມັກຮັກຄົນໃດກໍສາມາດທັກຫາໄດ້ພີ່ນ້ອງ ຫຼືວ່າຢາກຊ່ວຍຢາກເຫຼືອນ້ອງເນາະ. ແມ່ນ. ສ່ວນຫຼາຍເປັນເຂົ້າສານອາຫານແຫ້ງເລີຍ ເຂົ້ານ້ຳຊ້ຳປາ ຫຼືວ່າເປັນເງິນເປັນຄຳພີ່ນ້ອງ ທີ່ວ່າຢາກສະໜັບສະໜູນນ້ອງໆເນາະ ຫຼືວ່າກໍສາມາດຊັບພອດນ້ອງໄດ້. ພໍໃຫ້ນ້ອງຊື້ຫຍັງ ຊື້ເຂົ້າຊື້ນ້ຳເນາະ ຊື້ເສື້ອຊື້ຜ້າພີ່ນ້ອງ ຫຼືວ່າເຄື່ອງສຳອອກສຳອາງ. ຫ້ອງນອນຊຸມນ້ອງນີ້ມີຜ້າຫົ່ມຫຼາຍບໍ່? ບໍ່ມີ. ບໍ່ມີຜ້າຫົ່ມອີກ. ແມ່ນ. ຈັກຜືນນອນນຳກັນສາມຄົນນີ້ ຜ້າຫົ່ມນີ້? ສອງ. ສອງຜືນ. ປາໂຕ. ບາງຄົນຂວາງແຮງເດ້ຊະ. ມີບໍ່ພັດລົມຢູ່ຫັ້ນ? ບໍ່ມີ. ບໍ່ມີພັດລົມເລີຍ. ຮ້ອນແນ່ນອນເນາະ. ແມ່ນ. ພີ່ນ້ອງ ແນວໃດ ວີເອົາບໍ່ ຫາແນວວີ. ແມ່ນ. ພີ່ນ້ອງເອີຍ ນອນນຳກັນສາມຄົນ ແຕ່ວ່າຜ້າຫົ່ມກໍມີສອງຜືນເພິ່ນວ່າ ແລ້ວກໍ ຜ້າປູນອນເດ້ ມີບໍ່ ກະເສື່ອຫຍັງບ່ອນນອນນະ? ບໍ່ມີ. ບໍ່ມີ ນອນກັບສາດເລີຍ. ມີແຕ່ສາດ ແມ່ນ. ນອນຢູ່ສາດເລີຍ. ນອນຢູ່ສາດ ບໍ່ເຈັບບໍ່ຫຼັງ? ເຈັບ ແຕ່ ລຶ້ງເຄີຍແລ້ວເນາະ ນອນແຕ່ນ້ອຍຈົນໃຫຍ່ ພີ່ນ້ອງເອີຍ. ຄື ມີແຕ່ວ່າຍິ້ມເນາະ. ພວກນ້ອງນັ້ນເຮັດອັນນີ້ບໍ່ ເຮັດສວນມັນຢູ່ບໍ່ພວກນ້ອງ? ເຮັດ. ເຮັດ ຈັກບ່ອນ ກວ້າງຢູ່ບໍ່? ຈັກບ່ອນທີ່ນ້ອງເຮັດນະ? ກວ້າງ. ຈັກບ່ອນ? ຜູ້ໜຶ່ງ. ບ່ອນດຽວ. ແມ່ນ. ໂອ້ ຄືພວກນ້ອງເຮັດ ພວກນ້ອງຈ້າງບໍ່ ຫຼືເຮັດເອງ? ເຮັດເອງ. ເຮັດເອງເນາະ. ແມ່ນ. ສະແດງວ່າຂາຍມັນແຕ່ລະປີໄດ້ຫຼາຍເຕີບບໍ່? ບໍ່. ຊື້ເຂົ້າ ຂາຍແລ້ວກໍຊື້ເຂົ້າແມ່ນບໍ່? ແມ່ນ. ຖືວ່າວົນວຽນ ວົນວຽນຢູ່ເນາະ ບ່າວໄທເນາະ. ແມ່ນ. ໄກບໍ່ ສວນກັບໄຮ່ໄກບໍ່? ໄກ. ອໍ ໂຕ ພີ່ນ້ອງ. ເຮັດແນວໃດຍ່າງໄປ? ແມ່ນ ມີລົດກໍຂີ່ລົດ ແຕ່ບໍ່ມີລົດ. ລົດກໍບໍ່ມີບໍ່ຢູ່ເຮືອນນີ້? ມີແຕ່ລົດຈັກ. ລົດຈັກຄັນດຽວ? ແມ່ນ. ລົດຄັນດຽວ ສີ່ຫ້າຫົກຄົນເນາະ. ລົດຈັກຄັນດຽວ. ທ່ຽວຂົນກັນຢູ່ກໍບໍ່ໄດ້ເລີຍເນາະ. ພໍ່ແມ່ນ້ອງນີ້ອອກສວນເບິດບໍ່ດຽວນີ້? ແມ່ນ. ມື້ນີ້ຊຸມນ້ອງພັກຜ່ອນມື້ນີ້ເນາະ. ແມ່ນ. ໃຊ່ວ່າມື້ນັ້ນອ້າຍແຊັດຖາມວ່າໄປດຳນາແລ້ວລະບໍ່? ແລ້ວແລ້ວ. ດຳນາຊ່ວຍເຂົາເຈົ້າບໍ່ ດຳນາໃສ່ນ້ອງ? ດຳນາຂ້ອຍເອງ. ຈັກໄຮ່? ແມ່ນ. ຮະ? ຈັກ ໄດ້ວ່າ 10 ໄຮ່? ບໍ່. ຈັກຕາ? ເກົ້າ. ຢູ່ທາງໃດ? ເກົ້າ. ໄປທາງໃດ? ຟາກເຊພຸ້ນ. ແມ່ນ. ໂອ້ ພີ່ນ້ອງເອີຍ ເຮັດນາກໍເຮັດນາ ຄວາມເຊເນາະ. ແມ່ນ. ໂອ້ ສ່ວນຫຼາຍແມ່ນແຫຼະເຂດນີ້ເນາະ ເຂົາເຈົ້າເຮັດມີໄຮ່ມີນາຢູ່ຟາກເຊ. ຄືນ້ອງແກ້ວກໍຍັງຢູ່ຟາກເຊຄືກັນເນາະ ສາວແກ້ວ ນ້ອງຮູ້ບໍ່? ໃກ້ກັນບໍ່? ນາຂ້ອຍກັບນາມັນສ່ຳກັນ. ໃກ້ກັນ. ໃກ້ໆກັນ. ໃກ້ໆກັນ. ແມ່ນ. ຊິນ້ອງເປັນໝູ່ກັນບໍ່? ເປັນ. ຮູ້ຈັກກັນເນາະ. ເຄີຍເຫັນໜ້ານາງແກ້ວ. ແຕ່ເຄີຍເຫັນກັນຢູ່ ເຄີຍແບບຜ່ານໆກັນຫັ້ນນະ. ແມ່ນ. ແຕ່ວ່າບໍ່ແມ່ນວ່າ ເຖິງວ່າບໍ່ແມ່ນສະໜິດກັນແຮງເນາະ. ແມ່ນ. ແຕ່ກໍຮູ້ຈັກ ສ່ວນຫຼາຍເຂົາເຈົ້າຮູ້ຈັກກັນພີ່ນ້ອງ. ຄືແບບຖ້າວ່າມີຜູ້ໃຫຍ່ເຂົາເຈົ້າຊ່ວຍເຫຼືອແບບ ຄືຊຸມນ້ອງນີ້ແບບຢາກໄດ້ຫຍັງຫັ້ນນະ ຫຼາຍທີ່ສຸດທີ່ວ່າຈຳເປັນ? ໂຕມັນຈຳເປັນແບບ ບໍ່ເອົາໂຕແນວມັນໃຫຍ່ກໍໄດ້ເນາະ ເອົາແບບນ້ອຍໆ ໂຕມັນຈຳເປັນ. ຕົວຢ່າງວ່າຢາກໄດ້ຫຍັງ ຢາກໄດ້ເຂົ້າບໍ່ ຕົວຢ່າງຫຍັງ? ຢາກໄດ້ເຂົ້າ. ຢາກໄດ້ເຂົ້າກິນເນາະ. ແມ່ນ. ເພາະວ່າແຕ່ລະເດືອນບໍ່ໄດ້ກຸ້ມກິນເນາະ. ແມ່ນ. ຢາກໄດ້ເຂົ້າ ຫຼືວ່າເປັນເງິນນັ້ນແຫຼະພີ່ນ້ອງເນາະ ແມ່ນບໍ່ ບ່າວໄກ່? ແມ່ນ. ຄືເປັນເງິນເປັນເຂົ້າກໍໄດ້ ຫຼືວ່າຫຍັງ ໃຫ້ນ້ອງເພິ່ນໄປຊື້ເອງເລີຍ. ເປັນເຂົ້າສານອາຫານແຫ້ງເນາະ. ແມ່ນ. ຊື້ນັ້ນຊື້ຢູ່ເມືອງພຸ້ນບໍ່? ແມ່ນ. ພີ່ນ້ອງເອີຍ ກໍໄກເຕີບເດ້ ແຕ່ເນາະ ບ້ານນ້ອງຫາເມືອງເນາະ ປະມານ 30 ກິໂລ. ຖືວ່າຄວາມຈຳເປັນຂອງນ້ອງກໍຫຼັກໆກໍແມ່ນເຂົ້ານັ້ນແຫຼະພີ່ນ້ອງ. ຄັນເພິ່ນໃຫ້ເງິນໄດ້ ເອົາບໍ່? ເອົາ. ໃຫ້ເງິນກໍແຮ່ງດີເນາະ. ແມ່ນ. ໄປຊື້ເອງ ຄືເກົ່າເນາະ. ຄືນ້ອງເພິ່ນວ່າຢາກໄດ້ງົບມາຊື້ຂະໜົມຂາຍກະດີຄືກັນພີ່ນ້ອງເອີຍ ຖ້າວ່າມີຜູ້ຊ່ວຍ ປະມານ 2-3 ລ້ານ ຫຼືວ່າ 5,000 ພີ່ນ້ອງເອີຍ. ແມ່ນ. 4,000 5,000 ນີ້ນະ. ພໍໄດ້ຫຼາຍເກັບຕໍ່ໄປພີ່ນ້ອງເນາະ. ກະຝາກຜູ້ໃຫຍ່ໃຈດີແຫຼະ ຖືວ່າທີ່ເລື່ອນເຫັນຄລິບນີ້ກະຊ່ວຍໆຊັບພອດນ້ອງໆແດ່ ເພິ່ນກະມີຄວາມຕ້ອງການແຮງພີ່ນ້ອງເອີຍ. ກະຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ກະມີມາຖາມຂ່າວນ້ອງໆເພິ່ນເປັນຄັ້ງແລກພີ່ນ້ອງ. ກະຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບພີ່ນ້ອງ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ ເຮັງໆລວຍໆ. ບາຍບາຍແນ່ນ້ອງ. ຍັງບໍ່ໄດ້ຖາມເລີຍໜຶ່ງ.